Katisha, le sac. Attends-moi, papa. Je t'attends, ma chérie. Ferme ça. Non. Maman, attends, parce que moi, je vais faire un nœud. Papa, attends, je vais faire un nœud comme ça. Papa, donne-moi une photo, là. Oui, je vais encore accrocher ça. Je prends le sac. C'est bon ? Je vais mettre dans le sac mon dessin. Alors, mets-le dans le sac, chérie. Attends, attends, papa, moi. Je t'attends, chérie, je t'attends. On part pas sans toi. Maman, t'as reçu mes 10 euros, c'est bon ? ບໍ່ລືມ CPM ເນາະ. Papa. Qu'est-ce qu'il y a, CPM ? Papa. ຢ້ານຊິບໍ່ຮູ້ວ່າຊິເປັນມະເຮັງຫຼືບໍ່ຫຶ ຜົມຫຼົ່ນຫຼາຍແທ້ຫຼາຍວ່າ ເປັນແບບນີ້ແຫຼະ ທຸກມື້ເລີຍ ທຸກເຊົ້າທຸກແລງ ຊິໄປຫານາຍໝໍ. ພາທຸກຄົນມາເບິ່ງ ຫຼາຍໆ ເຫັນບໍ່? ອະງຸ່ນກຳລັງຊິໄດ້ກິນແລ້ວທຸກຄົນ ຫຼາຍໆ ແທ້ຫຼາຍວ່ານີ້ ຫຼາຍໆ ໝົດໄດ້ແລ້ວເນາະ. ໄປ. Non, t'es gentil. Moi ? Mais je suis gentil comment ? Comme ça, comme ça, comme ça. Comment je suis gentil ? Et voilà, l'accident. C'est pas grave. C'est pas grave, c'est le même couleur. Oh là là, papa. C'est pas vrai. Non, je fais vidéo. Papa, c'est la même couleur. Oui, tu vois, ça, c'est une bêtise, faut pas taper. Oh, elle a pas fait ça. C'est un accident. Va te voir dans le miroir. T'as fait exprès ? Va te voir dans le miroir. Comment t'es belle avec ta glace sur la tête. Belle. Là, là, sur la joue. Trop stylé. T'es très belle. Toi, on voit de moins en moins de dents blanches et de plus en plus de dents marron. Qu'est-ce que c'est cet animal ? Sors-moi le cucu. Garde-la, celle-là. Sors-moi le cucu. Regarde le respect envers le papa. Sors-moi le cucu. Attends, fais voir. Comment ? Papa. Tiens, regarde, regarde, je te le sors un petit là, là. C'est pour le YouTube. Oh non. Oh. ສະພາບທຸກຄົນກໍຄືວ່າໄປນອນລະ ສາວຕິກນອນຮຽບຮ້ອຍລະ ແລ້ວຄິດຈວບ ຕອນນີ້ອັນ 11 ໂມງປາຍ ຄິດຈວບວ່າມື້ອື່ນລະ ມື້ອື່ນລະລູກລາວອັນ ຊິບໍ່ມີກ່ອງຕີນ ກໍຄືບໍ່ມີອາຫານມື້ອື່ນນະ ກໍຄືຢູ່ທາງໂຮງຮຽນນະ ທາງໂຮງຮຽນເຂົາເຈົ້າບອກສາວຕິກມາຕັ້ງແຕ່ອາທິດແລ້ວວ່າ ໂອເຄ ອັນວັນທີ 5 ລະ ວັນພະຫັດ ວັນທີ 5 ເດືອນ 6 ລະ ກໍຄືພະນັກງານອັນເຮັດວຽກຢູ່ກ່ອງຕີນລະ ມັນຊິບໍ່ມີ ຊິບໍ່ໄດ້ເຮັດວຽກ ກໍຄືເຂົາໜ້າຈະແມ່ນປະທ້ວງນັ້ນດອກທຸກຄົນ ປະທ້ວງ ເຂົາເຈົ້າຢຸດວຽກ ຮ່ວມໃຈກັນຢຸດວຽກຊີ້ແນ ກໍເລີຍວ່າ ເຂົາເຈົ້າວ່າ ໂອເຄ ວັນທີ 5 ລະຕ້ອງເຮັດອາຫານໃຫ້ລູກ ລະສາວຕິກກໍລືມ ໄປນອນກັບລູກລະຫຼັບ ລະຕອນນີ້ຕື່ນມາເບິ່ງລະຕາແດງ ສາວຕິກເຮັດເຂົ້າ ຊິເຮັດເຂົ້າກັບປີ້ງໝູ ແລ້ວກໍເອົາອັນແຄຣອດໜ້ອຍໜຶ່ງ ແລ້ວກໍເອົາໝາກປົມໃສ່ນະ ເຮັດງ່າຍໆໄປຫັ້ນແຫຼະ ວຸ່ນວາຍ. ຖ້າຊັ້ນແມ່ນລືມມື້ອື່ນບໍ່ທັນ ເພາະວ່າຖ້າເຮັດມື້ອື່ນນະ ມື້ອື່ນແບບປົກກະຕິຕື່ນນະ 7 ໂມງເຄິ່ງຈັ່ງຊີ້ນະທຸກຄົນ ໄປໂຮງຮຽນກໍ 8 ໂມງເຄິ່ງຈັ່ງຊີ້ນະ. ທຸກໆມື້ສາວຕິກກັບລູກຊິຕື່ນ ແລ້ວກໍມີແຕ່ກິນເຂົ້າເຊົ້າ ໃສ່ເສື້ອຜ້າ ແລ້ວກໍລ້າງໜ້າ ແປງຟັນ ແລ້ວກໍໄປໂຮງຮຽນຈັ່ງຊີ້ນະ. ຖ້າມື້ອື່ນບໍ່ທັນ ສາວຕິກກໍເລີຍມາເຮັດເລີຍ. ສາວຕິກຊິໃຫ້ທຸກຄົນເບິ່ງເຂົ້າ ທຸກຄົນ ທີ່ແມ່ຍ່າອັນ ສາວຕິກຕົ້ມເຂົ້າ ແປກບໍ່? ຕົ້ມເຂົ້າຢູ່ທົ່ງເນາະ ສາວຕິກກໍຫາກໍເຫັນນີ້ແຫຼະ ເປັນຄັ້ງແລກທີ່ສາວຕິກເຮັດ. ອັນເຂົ້າເປັນແບບນີ້ນະທຸກຄົນ ມັນມີຖົງຢາງນີ້ ຕົ້ມແບບອັນນັ້ນເລີຍຊີ້ ແບບຕົ້ມບໍ່ເອົາຖົງຢາງອອກເລີຍຊີ້ນະ. ຊິໃຫ້ທຸກຄົນເບິ່ງເຂົ້າ ມັນເປັນແບບນີ້ທຸກຄົນ ມັນເປັນຖົງໆແບບນີ້ ແລ້ວທຸກຄົນເຫັນບໍ່? ສັງເກດວ່າມັນຊິມີອັນ ມັນມີເປັນປ່ອງເປັນປ່ອງນະທຸກຄົນ ເຫັນບໍ່? ເປັນປ່ອງອັນ ແບບເຮົາຕົ້ມໃສ່ນີ້ເລີຍຊີ້ນະ. ສາວຕິກອັນມື້ນັ້ນສາວຕິກໄປບ້ານແມ່ຍ່າ ໄປບ້ານແມ່ຍ່າລະເຫັນ ເຫັນລະກໍເລີຍຖາມ ເປັນຕາສົນໃຈເນາະຊີ້ນະ. ລະກໍຕອນສອງສາມມື້ລະ ເຄວິນລະໄປອັນເຮັດວຽກຊ່ວຍແມ່ ລະໄປຂົນຟືນຫຼືຫຍັງໆຊີ້ນະ ກຽມຟືນ ຂົນຟືນນະ ອະນາໄມບ້ານຊີ້ນະ. ແມ່ຍ່າເອົາມາໃຫ້ສາວຕິກລອງເບິ່ງ ສາວຕິກກໍເລີຍເອົາລອງ ກໍຖືວ່າໂອເຄເນາະ ແບບສາວຕິກມີອັນໝໍ້ຫຸງເຂົ້າກໍມີ ແຕ່ວ່າຂາດນະຊີ້ນະ. ສາວຕິກໃສ່ອັນນີ້ ເຮັດສຽງດັງກໍຢ້ານລູກຊິຕື່ນ. ເບິ່ງທຸກຄົນ ສາວຕິກຊິເປີດໃຫ້ທຸກຄົນເບິ່ງ. ສຸກແລ້ວບໍ່ນີ້? ໜ້າຈະສຸກຢູ່ດອກ ເພາະມັນເຕັມອັນນີ້ ກໍໂອເຄຢູ່. ໃຫ້ທຸກຄົນເບິ່ງແດ່ທຸກຄົນ ກໍໂອເຄຢູ່ດອກ ກໍສຸກຢູ່ດອກ. ເປັນເມັດແບບງາມໆ ຄືເກົ່າ. ສຸກບໍ່? ຖ້າບໍ່ສຸກກໍຊິໄດ້ຕົ້ມອີກບາດນີ້. ສຸກຢູ່ດອກ. ມັນຄືແຕ່ເປັນບໍ່ສຸກ. ມັນຍັງ ໃນມັນບໍ່ສຸກທຸກຄົນ ເອົາຕົ້ມບໍ່ພໍ. ເພາະສາວຕິກເຫັນອັນມັນເຕັມຖົງ ຄິດວ່າກໍສຸກຢູ່ດອກ. ສຸກຢູ່ ເຫັນບໍ່? ເຫັນບໍ່? ກັບປີ້ງໝູ ຊິປີ້ງໝູໄວ້ໃຫ້ເດັກນ້ອຍ ເອົາຄົນລະຕອນ ຊິຕັດ ຊິເອົາເຂົ້າໝູ ແລ້ວກໍເຫັນນັ້ນ ອາຍຸອາຍະ.